ພາກັນມາຮອດບ້ານອົ້ນແລ້ວພີ່ນ້ອງ ໄປເບິ່ງທຸລຽນແບບທຳມະຊາດ ທຳມະຊາດ ຕ້ອງຖ້າມັນຫຼົ່ນໄດ໋ຈຶ່ງໄດ້ກິນທຸລຽນຕົ້ນນີ້ ຫຼົ່ນໃສ່ຫົວແຫຼະ ເດ້ພີ່ນ້ອງ ພຸ້ນນະ ຫ້ອຍຕະລົງຕັງແລງຢູ່ພຸ້ນ ດຽວຊິເຂົ້າໄປກິນຢູ່ໃນ ເພິ່ນເກັບໄປຖ້າລະ ພີ່ນ້ອງ ມາຢາມພີ່ນ້ອງ ຢູ່ບ້ານອົ້ນ ນີ້ຮອດບ້ານອົ້ນລະເດີ ດິນກະຊິແບບຊີ້ແຫຼະ ຢູ່ນີ້ນະ ດິນແດງນີ້ ບ້ານອົ້ນ ບ້ານອົ້ນ ບໍ່ໄດ້ມາຫຼາຍປີລະ ຕັ້ງແຕ່ເທເວັນ ເທເວັນ ເຈົ້າມານີ້ຕັ້ງແຕ່ອາຍຸເຈົ້າ 6 ປີ ດຽວນີ້ 14 ປີລະ ຫຼາຍປີແລ້ວເນາະ ໄປ ເຂົ້າໄປໃນບາດນີ້ນະ. ຢູ່ບ້ານນີ້ເຂົາເຈົ້າບໍ່ໄດ້ປູກຫຍ້າ ມັນຈະເປັນດິນແບບແດງໆ ຈັ່ງຊີ້ໂລດ ອັນນີ້ກໍຕົ້ນໝາກເງາະ ໝາກເງາະກໍທຳມະຊາດ ທຳມະຊາດ. ທຳມະຊາດແທ້ໆ ພາເຂົ້າສາມັກຄີຢູ່ບ້ານອົ້ນພີ່ນ້ອງ ຫາຕົ້ນແລນຢູ່ອັນນັ້ນກໍດີ ໄປແລ່ນມາແລ່ນ ເອົ້າ ມາກັບບ່າວຈັກຕົວນະ ເຈົ້າຂອງເຮືອນ ເຮັດຊົ່ວໄກ່ ຊື່ຕື້ນ ເປັນພີ່ນ້ອງກັນ ເຮັດຊົ່ວໄກ່ ມື້ນີ້ກິນແກງໜໍ່ໄມ້ ແກງໜໍ່ໄມ້ ແລ້ວກໍຕົ້ມໄກ່ ອາຫານມີແຕ່ແນວແຊບໆ ເດີ ມື້ນີ້ເດີ ອາຫານບ້ານນາ ເຂົ້າໃຈເບິດ ທຸລຽນທຳມະຊາດເດ້ພີ່ນ້ອງ ນີ້ເດ້ ໃຫຍ່ໆ ນ້ອຍໆ ເດ້ ໝາກເງາະກະຊີມເດີ ແຊບບໍ່ ກິນເຂົ້າທາງນີ້ ແຊບບໍ່ ແກງໜໍ່ໄມ້ຈົນເບິດເນາະ ພຸ້ນນະ ກ້ຽງເລີຍເນາະ ແກງໜໍ່ໄມ້ ຕົ້ມໄກ່ຍັງຢູ່ ຄິງໆ ຜ່າໝາກທຸລຽນໃຫ້ກິນ ທຸລຽນນີ້ທຳມະຊາດເດີພີ່ນ້ອງ ບໍ່ໄດ້ມີຢາມີຫຍັງ ທຳມະຊາດ ແກະນ້ອຍໆ ນີ້ຊື້ທຸກມື້ ເຂົາ ແມ່ຄ້າເຂົາເຂົ້າມາ ສະບາຍ ຍັງວ່າຢູ່ນີ້ເຂົາເຈົ້າມາຮັບຊື້ເລີຍນະ ໂລ 30 ໝາກເງາະໝາກຫຍັງຄືກັນແມ່ນບໍ່? ແມ່ນ ເຂົາມາ ຊື້ຄູ່ມື້ຕິ ສະບາຍເນາະ ນີ້ ພຸ້ນ ທາງນີ້ກໍແກະ ແກະໝາກທຸລຽນ ພຸ້ນ ທຸລຽນ ທຸລຽນ ນ້ອຍ ເອົາໂບ່ງມາຈົກເອົາ ເດ້ ເພິ່ນ ງາມຢູ່ບໍ່ລະ? ສີມັນງາມດີຂະໜາດເນາະ ຊີມເບິ່ງດູ ເປັນຕາແຊບ ໂອ້ ມັນນັ້ນນີ້ໄດ້ນີ້ນະ ກັດໂລດ ທຳມະຊາດເດີພີ່ນ້ອງເດີ ໜ່ວຍນ້ອຍໆ ແຕ່ວ່າແຊບ ຫວານດີ. ໂອ້ ສ່ຳຊິກິນໝາກທຸລຽນພີ່ນ້ອງພຸ້ນນະ ເພິ່ນນຳມາໃຫ້ກິນເປັນກະເຂ່ງເລີຍ ມີທ້ອງໃສ່ບໍ່ເທົ່ານັ້ນ ຊິເອົາເມືອກໍເອົາເມືອບໍ່ໄດ້ ມັນຊິເໝັນລົດ ຄັນເອົາເມືອໃສ່ຫຼັງຄາ ໂອ້ຍເນາະ ແນວນັ້ນກົກແຊບ ກົກແຊບ ທຸລຽນບ້ານອົ້ນນີ້ ອັນ ນີ້ໂຕນີ້ກໍບໍ່ເລະດອກ ມັນຫຼົ່ນຫວ່າງເຊົ້ານີ້ ໃນໃຫຍ່ ແຕ່ວ່າ ໂຕຫຼົ່ນແຕ່ວ່າມັນຊິເລະ ເດ້ ນວນບໍ່ຫຼາຍ ທຸລຽນທຳມະຊາດ ບໍ່ໄດ້ໃສ່ຢານະ ເພື່ອຊິໄດ້ກິນກໍຍັງບໍ່ແຫ້ງນະເນາະ ເອົາ ຜູ້ປອກ ຜູ້ປອກນີ້ກໍມືກໍຊິ ໜາມກໍຊິປັກແລ້ວນີ້. ພຸ້ນ ລະວັງຟັນມືເດີ ອັນ ປອກບໍ່ຖືກອັນນັ້ນມັນຕິ ບໍ່ຖືກຫວ່າງມັນ ມີອ້ອເດ້ ເບິ່ງຊົງນີ້ຄືຊິບໍ່ໄດ້ກິນແລ້ວ ໝາກທຸລຽນໜ່ວຍນີ້ ປອກຜ່ານໄປລະ 20 ນາທີຍັງບໍ່ໄດ້ກິນ. ເອົາໄປພູນະແມ່ ລູກຍອມແລ້ວ ໃຫ້ແມ່ປອກຕໍ່ບັດນີ້ ບໍ່ໄດ້ກິນ. ບໍ່ ມັນຍັງອັນນັ້ນຢູ່ ມັນຍັງບໍ່ທັນໄດ້ສຸກຄັກເນາະ ມັນເຫີມເນາະ ແຕ່ວ່າມັນແຊບເດ້ໂຕນີ້ ສົມພໍປອກຍາກ ເພາະວ່າໜາໄດ໋ ເອົາ ເອົາແມ ກະຍັງວ່າທຸລຽນບ້ານນີ້ເປືອກໜາ ໃນໃຫຍ່ ແຕ່ວ່ານວນນ້ອຍ ໝົດແລ້ວແມ່ນາຍ ໝົດແລ້ວ ໝົດແລ້ວບໍ່ ຂອງທຳມະຊາດເດ້ນີ້ເດີ ບໍ່ໄດ້ໃສ່ຢູກໃສ່ຢາ ກິນເພື່ອຜູ້ກິນບໍ່ໄດ້. ເອົາ ມັນດາ ແຕ່ຜູ້ຊື້ຫັ້ນຕິບໍ່ໄດ້ກຳໄລ ຜູ້ຂາຍນີ້ໄດ້ກຳໄລ. ເອົາໃຫ້ເຕັມຖົງ ກິນນຳທາງພີ່ນ້ອງ ທາງກິນ ຊົມສວນນັ້ນ ກາເຟຕໍ່ພີ່ນ້ອງ. ອັນນີ້ກໍແມ່ນຕົ້ນໝາກເງາະເດ້ນີ້ ແຕ່ວ່າປີນີ້ມັນບໍ່ເປັນເພິ່ນວ່າ. ຢູ່ໃສນາງ ຕົວຢູ່ໃສ? ບໍ່ເອົາຢູ່ພຸ້ນນະ. ຕົ້ນໝາກເງາະພີ່ນ້ອງ ກຳລັງຊິເປັນ ໂຕນີ້ຍັງຂຽວຢູ່ເບື້ອງນີ້ ສະອອນ. ສວນໝາກເງາະ ສວນໝາກເງາະ ຜູ້ທາງກິນໝາກເງາະທຳມະຊາດເດີ ເງາະຟາມ ອັນ ສວນອັນນັ້ນ ເດ້ ໝາກມີກໍໜ່ວຍບັກໃຫຍ່ນະ. ປ້າ ເບິ່ງໝາກມີ ສວນກາເຟເດ້ນີ້ພີ່ນ້ອງ ພຸ້ນ ປ້າ ເບິ່ງໝາກມີພີ່ນ້ອງ ໜ່ວຍບັກໃຫຍ່ ຄວາມວ່າໃຫຍ່ ມັນຈະສູງໂພດ ຖ່າຍບໍ່ເຫັນ ເອົາຊູມເຂົ້າ ພຸ້ນ ໃຫຍ່ແຮງ. ໄກ່ກໍໄກ່ທຳມະຊາດ ໝູກໍໝູທຳມະຊາດເດ້ນີ້ ບ້ານນີ້ນະ ມີແຕ່ຂອງທຳມະຊາດເບິດນະ ບໍ່ມີປຸຍ. ປູກທີ່ວ່າມັນຢູ່ຮົ່ມນີ້ຊິບໍ່ມີຜົນຫຍັງບໍ່? ຕັ້ງຮົ່ມແບບຊີ້ ເຂົາເຈົ້າມັນມັກແບບຊີ້. ເຂົາເຈົ້າມັນຕັ້ງມັກແບບນີ້ເນາະ. ແມ່ນ. ເຂົາເຈົ້າມັກ ມັນເຖົ້າລະໂຕນີ້ນະ ເຮົາກໍວ່າຊິຕັດ ແລ້ວກໍປູກໃໝ່ ກຳລັງຊິການະ. ເຂົາເຈົ້າຕ້ອງປູກແບບນີ້. ເອົາຕົ້ນນ້ອຍໆເນາະ ເຮົາ ອັນນັ້ນເຮົາຕັດແລ້ວກໍສຽບຍອດກໍໄດ້ບໍ່? ເຄວິນ ເຈົ້າຮູ້ບໍ່ວ່າຕົ້ນຫຍັງນີ້? ຕົ້ນກາເຟ ອັນນີ້ແຫຼະ ຕົ້ນມັນແຫຼະນີ້. ບ້ານອົ້ນ ເມືອງເລົ່າງາມເດີພີ່ນ້ອງເດີ ແຂວງສາລະວັນ. ອັນນີ້ແມ່ນຄອກໄກ່ເພິ່ນ. ໄປເບິ່ງຜັກໜາມ ແຊບ ແຊບໄດ໋ນີ້ນະ ພຸ້ນ ເມື່ອກີ້ນີ້ກໍກິນໄປລະ ພຸ້ນ ບັກຫຼາຍເນາະ. ພີ່ນ້ອງ ອັນນີ້ກໍຕົ້ນໝາກສົມໂອໄດ໋ນີ້ ຕົ້ນບັກໃຫຍ່ພີ່ນ້ອງພຸ້ນນະ. ພໍເຫັນໝາກ ໝາກມັນຫຼົ່ນລົງມານີ້ ເບິ່ງຖົ່ວລຽນບ້ານນີ້ ຕົ້ນບັກສູງໆ ເບິ່ງພຸ້ນນະ ຄວາມສູງມັນ. ອັນເດ ກໍໜໍ່ໄມ້ກໍໄດ້ ໝາກມັນກໍຢູ່ປາຍພຸ້ນນະ ພຸ້ນນະ ຊິຊູມໃຫ້ເບິ່ງພຸ້ນນະ ໝາກມັນຢູ່ພຸ້ນ ປາຍໆ ພຸ້ນນະ. ຄວາມສູງ ຢູ່ກັບທຳມະຊາດອີ່ຫຼີນີ້ ຂອງທຳມະຊາດ. ຝົນນີ້ເຂົ້າບໍ່ໄດ້ນະບ້ານນີ້ນະ ມັນໜຽວ ດິນໜຽວ. ນີ້ຄັບ ເພິ່ນເອົາອັນ ບໍ່ເອົາຫຍັງ ຢາກເອົາແຕ່ແນວພັນ. ຖົ່ວລຽນກໍເອົາໃນມັນລຽບຮ້ອຍລະ. ຜັກຂະກໍງາມໆ ພຸ້ນນະພີ່ນ້ອງ ມີແຕ່ແນວງາມໆ ພຸ້ນ. ທຳມະຊາດ ຢູ່ກັບທຳມະຊາດແທ້ໆ ເດ້ນີ້ພີ່ນ້ອງ. ພາລູກມາເລາະປ່າກາເຟເດ້ມື້ນີ້. ເອົາກິນກັບອັນເຫັດພັນໝຽງນີ້ ອ່ອນມັນນາງ. ກິນໄດ້ຊະບໍ່? ບາຍບາຍເດີ ມື້ໜ້າພໍ້ກັນໃໝ່ ມື້ໜ້າຊິມາຢາມໃໝ່ເດີ ຂອບໃຈຫຼາຍໆ. ອາຫານກະແຊບ ໝາກໄມ້ກະໄດ້ກັບບ້ານອີກ. ບາຍ. ຢູ່ໝ່ອງຄ່ອຍໆ.